ລາຍງານ ລາຍງານສະພາບອາກາດເຊົ້ານີ້ ໂອ້ຍ ໝອກຂຶ້ນເຕັມຄືເກົ່າ. ຢ່າສູ່ໃຫ້ມັນມີເດີ ອັນພາຍຸເຂົ້າອີກລອບສອງນີ້ນະ ເນາະ. ຫຼາຍຄົນກໍຍັງລະແວງ ມື້ນີ້ວັນທີ 5 ມື້ນີ້ວັນທີ 5 ແລ້ວ ຂໍໃຫ້ມັນເປັນແນວນີ້ແລ້ວກໍແລ້ວຊະເນາະທຸກຄົນ. ມື້ນີ້ວັນທີ 5 ແລ້ວ ຂໍຢ່າໃຫ້ມີພາຍຸພາຍິເດີທຸກຄົນເດີ. ຄັນບໍ່ມີພາຍຸແລ້ວກະ ອາກາດກໍເປັນແນວນີ້ແຫຼະນະ. ອາກາດນີ້ກໍສຸດຍອດແລ້ວ. ຢູ່ທາງນີ້ກໍເລີ່ມ ຕື່ນມາຕອນເຊົ້າກໍເລີ່ມໝອກ ໝອກໜາມາໝົດແລ້ວເດ້. ແຕ່ບໍ່ຮູ້ວ່າພາຍຸຊິເຂົ້າຄືນນະ ເຂົາວ່າຫັ້ນບໍ່? ເຂົາບອກວ່າວັນທີ 3 ຫາວັນທີ 7 ມື້ນີ້ວັນທີ 5 ແລ້ວ ແຕ່ວ່າກໍບໍ່ເຫັນຂ່າວຄາວວ່າພາຍຸເຂົ້າຫວຽດນາມເທື່ອເນາະ. ຍັງບໍ່ເຫັນມີຂ່າວຄາວວ່າພາຍຸເຂົ້າຫວຽດນາມເທື່ອ ເພາະວ່າພາຍຸເຂົ້ານີ້ຕ້ອງເຂົ້າຫວຽດນາມກ່ອນ ເຂົ້າຫວຽດນາມຈຶ່ງທະລຸເຂົ້າມາຫາລາວ. ມື້ນີ້ເຮົາຕື່ນສາຍໜ້ອຍໜຶ່ງ 6 ໂມງປາຍ. ຄັນເຮົາຕື່ນມາປະມານ 6 ໂມງ ຫຼືວ່າ 5 ໂມງເຄິ່ງນີ້ ໂອ້ຍ ໝອກເຕັມຢູ່ແຫຼະທຸກຄົນ. ຂະໜາດເຮົາຕື່ນມາສ່ຳນີ້ຍັງວ່າເຫັນໝອກລະ. ດຽວຊິພາທຸກຄົນໄປເບິ່ງທາງຫຼັງ ທີ່ເກົ່າທີ່ເດີມ. ນີ້ນະ ພຸ້ນ ທາງນີ້ນີ້ເຫັນດີນະ ພຸ້ນນະ ໝອກຊິເຕັມຢູ່ອັນຫຼັງຄາບ້ານເຂົາພຸ້ນ ຢູ່ປາຍກົກສັກພຸ້ນ. ອໍ ເຮົາກໍຊິໄດ້ຫວ່ານ ຊິຕັດສິນໃຈຫວ່ານອັນນ່າ ຜັກໝີ່ສີ່ໃບກ່ອນ. ນີ້ນະ ສວນທາງຫຼັງບ້ານເຮົາ ນີ້ ດຽວຊິຫວ່ານຜັກສະຫຼັດ ຫວ່ານຜັກສະຫຼັດເຂົ້ານີ້. ເວລາມັນເປັນມາແລ້ວ ເຮົາກໍຊິຂະຫຍາຍມາໃສ່ນີ້ ນີ້ ຂະຫຍາຍມາປູກນີ້ ຂະຫຍາຍມາປູກໜ້ານັ້ນ ແລ້ວກໍຂະຫຍາຍປູກໜ້ານັ້ນ ແລ້ວເຮົາກໍຊິເອົາປູກໃສ່ນີ້ນຳ ເຫັນບໍ່ນີ້ ເປົ້າໝາຍເຮົານີ້. ມັນບໍ່ໄດ້ມີສ່ຳນີ້ນະ ຢູ່ໃນພຸ້ນກໍມີແກັດຕື່ມ ຢູ່ໃນພຸ້ນແກັດໂຟມຕື່ມເນາະ. ພວກເຮົາກໍຄິດວ່າພວກເຮົາຊິເຮັດແນວນີ້ແຫຼະ. ດຽວມາລຸ້ນເບິ່ງ ມື້ນີ້ຊິໄປຕີຮາວເນາະ ຕີຮາວອັນນັ້ນນະ. ດຽວຊິພາທຸກຄົນໄປເບິ່ງ. ມື້ນີ້ຊິໄປຕີຮາວເຮັດອັນນ່າ ບ່ອນຢອງກ່ອງໂຟມ ນີ້ນະ. ຊິເອົາຮາວ ຮາວລຽບໄປນີ້ ອັນນີ້ຊິຕັດອອກນີ້ ຕັດອອກ ຕັດອອກ ຊິເອົາຮາວລຽບໄປນີ້ ຈົນໄປສຸດຫັ້ນ ກໍຊິເອົາໄວ້ປະມານຫົກເຈັດແກັດໄດ້. ແລ້ວກໍອີກອັນໜຶ່ງກໍຊິເອົາລູກຫັ້ນມາໃສ່ກົກໝວກ ກົກອັນນີ້ນີ້ ກໍຊິໄດ້ປະມານສີ່ຫ້າແກັດຄືກັນ ໃຫ້ມັນໄດ້ 10 ແກັດເນາະ. ໝາກແຕງນີ້ວ່າຊິເອົາຈັກນີ້ ໝາກແຕງນີ້ເຫັນບໍ່ ໝາກແຕງວ່າຊິເອົາຈັກສີ່ຫຼືຫ້າເຄືອ ແລ້ວກໍຜັກສະຫຼັດ ໂອ້ ຜັກສະຫຼັດກໍຊິໃຫ້ມັນໄດ້ປະມານຫົກເຈັດແກັດນີ້ ໂອ້. ປູກໃສ່ນ້ຳລ້າໆນີ້ແຫຼະ ບໍ່ແມ່ນນ້ຳລ້າໆດອກ ໃສ່ປຸຍ AB ເນາະ. ອັນນີ້ຄືຜົນງານລ່າສຸດມື້ເຊົ້ານີ້ ນີ້. ເອົາ ພົບພໍ້ກັນໃໝ່ ດຽວເກືອເປັດເກືອໄກ່ກັນທຸກຄົນເອີຍ.